ເຂົ້ານີ້ເຂົາຕາກຢູ່ເຮືອນເລີຍທຸກຄົນ. ອັນນີ້ຄື ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈາງ ວິຖີຊົນນະບົດ. ຕອນນີ້ບ່າວຈາງຈະພາທຸກຄົນມາເບິ່ງໝູ່ບ້ານແຫ່ງໜຶ່ງ. ເຮົາກໍໄດ້ເດີນທາງມາຮອດໝູ່ບ້ານລະຕົວະທຸກຄົນ. ຕອນນີ້ຝົນຕົກຮຳ ຝົນຕົກຍ້ອຍລົງມາ. ໂອ້ ໄປມາກໍບໍ່ຄ່ອຍສະດວກປານໃດທຸກຄົນເອີຍ. ນີ້ເສັ້ນທາງນີ້ ໂອ້ໂຫ ເສັ້ນທາງນີ້ໄປຮອດປະເທດຫວຽດເລີຍໄດ໋ທຸກຄົນ. ບໍ່ທຳມະດາເດ້ທຸກຄົນ ຜູ້ຍິງນີ້ເດ້. S3 ອີກ ໂອ້ໂຫ ທາງເປື້ອນຫຼາຍນີ້ທຸກຄົນ. ໂອ້ຍ S3 ອີກ ຜູ້ຍິງອີກ ຄັກແທ້. ຕອນນີ້ບ່າວຈາງຈະພາທຸກຄົນມາເລາະເບິ່ງໃນໝູ່ບ້ານແຫ່ງນີ້ທຸກຄົນ ການເປັນຢູ່ຂອງພວກເຂົາໃນລະດູໜ້າຝົນ. ອັນນີ້ຄືໝູ່ບ້ານລະຕົວະ ຢູ່ເມືອງສະໝວຍ ແຂວງສາລະວັນ. ແຕ່ນີ້ໄປຮອດຊາຍແດນຫວຽດກໍບໍ່ໄກປານໃດທຸກຄົນເອີຍ ໄດ້ປະມານ 10 ປາຍຫຼັກນີ້ແຫຼະ ບໍ່ໄກປານໃດເນາະ. ອັນນີ້ເສັ້ນທາງຂຶ້ນບ້ານຂອງເຂົາ. ໃນໝູ່ບ້ານແຫ່ງນີ້ກໍມີໄຟຟ້າແລ້ວ. ສັນຍານນີ້ເຮົາກໍບໍ່ແນ່ໃຈວ່າສັນຍານລາວນີ້ມີບໍ່ ແຕ່ວ່າສັນຍານຫວຽດນີ້ມີທຸກຄົນ. ສັນຍານຫວຽດນີ້ມີເນາະ ເພາະວ່າຢູ່ນີ້ມັນໃກ້ໆກັບປະເທດຫວຽດເລີຍ. ພູຟາກນັ້ນຈະເປັນຊາຍແດນຫວຽດເລີຍເດ້ ກໍບໍ່ໄກປານໃດ. ເຂົາຢູ່ລຽບຕາມຊາຍແດນຫວຽດເລີຍ. ນີ້ ເຮືອນຊານບ້ານຊ່ອງເຂົາເຈົ້າກະຖືວ່າໂອເຄຢູ່ນະ. ຫຼັງນີ້ຈະແມ່ນເປັນເຮືອນຄົວ ອັນນັ້ນຈະເປັນເຮືອນທີ່ເຂົານອນນະທຸກຄົນ. ອັນນີ້ເຮືອນຄົວບ່ອນທີ່ເຂົາແຕ່ງກິນນະ. ແລ້ວກະຢູ່ກະລາງເຮືອນນີ້ເຂົາເຈົ້າຈະເອົາໄວ້ຟືນເນາະ ຟືນດັງຫັ້ນນະທຸກຄົນ. ພວກເຂົາຈະສະຕັອກໄວ້ ແລ້ວກະໄປຫາຈາກປ່າເນາະ ໄປຫາຫຼາຍໆ ແລ້ວກະຈະເກັບໄວ້ຟືນນີ້ ເພື່ອຈະດັງເວລາຍາມຝົນຕົກນີ້ແຫຼະ. ມັນໄປຊອກຫາຟືນມັນປຽກຫຍຸ້ງຍາກ ເຂົາກໍເລີຍປະໄວ້. ບັດນີ້ຊອກຫາຫຼາຍໆ ທຸກຄົນ ເຕັມເລີຍເດ້ ກະລາງເຮືອນນີ້ມີແຕ່ຟືນເລີຍທຸກຄົນ. ໂອ້ໂຫ ບໍ່ແມ່ນວ່າມີແຕ່ຫຼັງຄາດຽວເດ້ທຸກຄົນ ທຸກຫຼັງຄາກໍຈະມີຟືນໝົດ ເຂົາໄວ້ຢູ່ກອງກະລາງເຮືອນທຸກຄົນ. ນີ້ ໂອ້ໂຫ ໝູ່ບ້ານນີ້ຄັກເດ້ ເປັນໄອເດຍທີ່ດີຫຼາຍທຸກຄົນ. ເປັນຟືນແຫ້ງເນາະ ເຂົາເກັບໄວ້ ເຂົາສາມາດດັງດົນໆໄດ້ທຸກຄົນ. ອັນນີ້ທາງຫຼັງບ້ານເຂົາເຈົ້າກໍມີ ເຂົາເຮັດສວນເນາະ ປູກຜັກ ແລ້ວກະມີກອກນ້ຳອີກເດ້. ອັນນີ້ເຂົາເຮັດ ມັນມີນ້ຳ ແຕ່ວ່ານ້ຳນີ້ບໍ່ອອກ ແຕ່ວ່າມີກອກນ້ຳ ນ້ຳນີ້ຈະມາເປັນບາງຊ່ວງຊື່ໆ ແລະມີຄອກໄກ່ຂອງເຂົາ. ເອົາ ຈະພາທຸກຄົນມາເລາະເບິ່ງຕາມໝູ່ບ້ານແຫ່ງນີ້ນະທຸກຄົນ. ຍາມລະດູຝົນນີ້ ການໄປມາກໍຍາກລຳບາກ ເສັ້ນທາງກໍມື່ນ. ນີ້ ເຮືອນຊານບ້ານຊ່ອງຂອງເຂົານີ້ ເຂົາຈະຢູ່ຕິດໆກັນ ໜ້າຈະແມ່ນເປັນພີ່ນ້ອງກັນນະ ພີ່ນ້ອງກັນເດ້ ເຂົາຈະຢູ່ຕິດໆກັນ. ເພາະບັນຍາກາດດີທຸກຄົນ ມີຕົ້ນໝາກກະຖິນອີກ. ໂອ້ ນີ້ເຮືອນຊານບ້ານຊ່ອງຂອງເຂົາ. ສະບາຍດີ. ສະບາຍດີ. ກຳລັງເຮັດຫຍັງເດ້? ນັ່ງຫຼິ້ນຫວາ? ໂອ້ ໂອ້ ຢ້ານ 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 ບໍ່ຕ້ອງຢ້ານບັກລະ. ນີ້ເຮືອນຊານບ້ານຊ່ອງຂອງເຂົາເດ້. ເຂດນີ້ເຂົາໃຊ້ແຕ່ລົດຫວຽດທຸກຄົນເອີຍ. ເຮືອນຫຼັງນີ້ກໍຄືກັນນະ ເຂົາເກັບຟືນໄວ້ຢູ່ເບື້ອງນີ້ ທາງຫຼັງນີ້ ເກັບຟືນໄວ້ທາງຫຼັງເນາະ. ແຕ່ວ່າມີຟືນນີ້ທຸກຫຼັງຄາເຮືອນເລີຍ ເຂົາເກັບຢູ່ກະລາງເຮືອນ. ໂອ້ ເຮືອນເຈົ້າບໍ່ນີ້? ໂອ້ ຈັກຄົນຢູ່ນີ້? ສີ່ຄົນບໍ່? ໂອ້ ນີ້ ໂອ້ ຕາກເຂົ້າຢູ່ເຮືອນເລີຍບໍ່? ໂດຍ. ເກັບກ່ຽວແລ້ວເລີຍຕິ? ຍັງ. ຍັງບໍ່? ໂດຍ. ໄປຕົ້ນເຂົາ ໄປກ່ອນ ໄປກ່ອນ. ລູກເຈົ້າບໍ່ລະ? ໂດຍ. ຈັກຄົນເດ ສອງຄົນນີ້? ໂອ້ ລູກລາວຄົນ ເຂົາຕາກເຂົ້າຢູ່ເຮືອນເລີຍນະ ຝົນຕົກເດ້ ມັນຍາກ. ຕາກເຂົ້າທຸກຄົນ. ນີ້ເຮືອນຊານບ້ານຊ່ອງເຂົາ. ບາງຄົນກໍໄປເກັບກ່ຽວແລ້ວທຸກຄົນ ກໍບໍ່ໄດ້ຢູ່ເຮືອນນະ. ອັນນີ້ຄືບັນຍາກາດຢູ່ໃນໝູ່ບ້ານເນາະ. ໝູ່ບ້ານນີ້ກໍມີໄຟຟ້າແລ້ວທຸກຄົນເອີຍ ມີສາຍໄຟຟ້າ. ແລ້ວກະເຮົາຈະເຫັນວ່າມີນ້ຳປະປາອີກເດ້ ນ້ຳສະດວກສະບາຍຢູ່ບ້ານເຂົານີ້. ນີ້ຄືມັງກອນນະ ເຂົາປູກຢູ່ກົກໄມ້ເລີຍເດ້ ເຂົາປູກຢູ່ກົກໄມ້ ສອງກົກນີ້ສູງໆ ທຸກຄົນ. ມັງກອນນີ້ມັນຂຶ້ນຕາມກົກໄມ້ເລີຍ ຄັກຫຼາຍ ໄອເດຍຄັກຫຼາຍ ເພາະວ່າກົກໄມ້ນີ້ມັນບໍ່ຕາຍເດ້ ແລ້ວເຂົາປູກມັນຂຶ້ນເລີຍ. ນີ້ຄືບັນຍາກາດຍາມຝົນຕົກທີ່ບ້ານລະຕົວະ ເມືອງສະໝວຍທຸກຄົນ. ເຮົາຊິເລາະໄປມານີ້ກໍຍາກລຳບາກທຸກຄົນ ທາງເປື້ອນນະ ຝົນຕົກ. ໝູ່ບ້ານຂອງເຂົາເຈົ້ານີ້ກໍໃຫຍ່ຫຼາຍທຸກຄົນ ກໍໄດ້ປະມານ 25 ຫຼືວ່າ 30 ຫຼັງຄາເຮືອນນີ້ເດ້. ນີ້ ເຂົາຈະຢູ່ຕິດໆກັນເລີຍ. ແຕ່ມາໂຈ ຢູ່ແຕ່ໂຮງໝໍ ໂຮງໝໍ. ໂອ້ ເຂົາມາແຕ່ໂຮງໝໍທຸກຄົນ. ໂຮງໝໍໄດ້ຍິນເຂົາວ່າໄກໆ ປະມານ 3 ຫຼັກນີ້ເດ້ ຍ່າງເອົາເດ້ທຸກຄົນ ບໍ່ໄດ້ຂີ່ລົດ. ເພາະວ່າຢູ່ບ້ານເຂົາເຈົ້ານີ້ບໍ່ມີໂຮງໝໍ ໂຮງຮຽນນີ້ມີເນາະ. ໂຮງໝໍນີ້ເຂົາຈະເຮັດຢູ່ຈຸດສຸມ. ໝູ່ບ້ານແຫ່ງນີ້ກໍງຽບດີເດ້ທຸກຄົນ. ບັນຍາກາດດີດີທຸກຄົນ. ນີ້ ເຮືອນຊານບ້ານຊ່ອງເຂົາເຈົ້ານີ້ຄັກຫຼາຍເດ້. ເບິ່ງສວນ ໝົດອະ. ເບິ່ງເຂົ້ານີ້ເຂົາຕາກຢູ່ເຮືອນເລີຍທຸກຄົນ. ອັນນີ້ ຕະແມ່ຊອດທຣອນໂນເລີຍ. ໂອ້ ນີ້ເຂົາກ່ຽວໃໝ່ໆນີ້. ອໍ ທຸກຄົນ ຝົນຕົກລົງມາແຮງໆ ເຮົາໄປໃສບໍ່ໄດ້ເລີຍ. ນີ້ຝົນຕົກມາ ການໄປການມາຍາກລຳບາກຫຼາຍທຸກຄົນ. ແລ້ວເຮົາກໍມາຫຼົບຝົນຢູ່ເຮືອນຊາວບ້ານເຂົາເຈົ້ານະ ກໍເປັນພີ່ນ້ອງອີກນີ້. ເຂົາກໍມີຂາຍເຄື່ອງເລັກໆນ້ອຍໆເດ້. ເຄື່ອງນີ້ເຂົາເອົາມາຈາກປະເທດຫວຽດ. ແຕ່ຢວນແຍະອຸເປລເຄື່ອງເນາະ. ແຕ່ເມືອງເອາະ ເຂົາມາຈາກປະເທດຫວຽດໝົດ. ເຂົາໃຊ້ກັນເງິນຫວຽດເດ້ທຸກຄົນ ບໍ່ໄດ້ໃຊ້ເງິນລາວ ໃຊ້ເງິນຫວຽດ. ເຫັນເດັກນ້ອຍເຂົາເຈົ້າຫຼິ້ນນີ້ ເຮົາກໍຄິດເຖິງເຮົາຍັງເປັນເດັກນ້ອຍທຸກຄົນ. ນີ້ເດັກນ້ອຍເຂົາເຈົ້າຫຼິ້ນ ບຶບບຶບ. ເຮັດບຶບ. ນ້ຳນີ້ມີທຸກຫຼັງຄາເຮືອນທຸກຄົນ. ເຂົາຈະເຮັດເປັນນ້ຳກອກ ແຕ່ມັນບໍ່ອອກເລີຍ. ມີທຸກຫຼັງຄາເຮືອນເລີຍ ນ້ຳກອກ. ຄົນເດີນງາບຢູ່ໃນທຸ່ງດາວ ເດີນຕາມຄອຍແກລນແສງຕະວັນຈາກ ຊີວິດເລີບໄຫຼໄມ່ມີລາຄາ ແຕ່ຫົວໃຈເຕັມໄປດ້ວຍສຸກໄຂໃສ. ງຈັນສ່ອງມາທ້າໃຫ້ຝັນ. ການໄປມາຂອງເຮົາກໍຍາກລຳບາກ. ຄົນໄກໃນເມືອງນັ້ນ ສົ່ງໃຈໄປເຖິງເຂົາທຸກຄືນວັນ ຫວັງວ່າສັກວັນຈະໄດ້ພົບກັນ. ອັນນີ້ຄືວິທີການແບບດັ້ງເດີມທຸກຄົນເອີຍ ວິທີການຜັດເຂົ້າ. ບໍ່ມີໂຮງສີກະຕຳເອງ. ເປັນເຂົ້າກ່ຳ ເຂົ້າດຳ. ນີ້ທຸກຄົນ ບັນຍາກາດຢູ່ໃຈກາງໝູ່ບ້ານ ບ້ານລະຕົວະ ຍາມຝົນກໍປະມານນີ້ນະ. ຢູ່ພູຜາກໍມີແຕ່ເມກປົກຄຸມຢູ່ທຸກຄົນ. ໂອ້ໂຫ ເຮືອນຊານບ້ານຊ່ອງຂອງເຂົາເຈົ້າກໍປະມານນີ້ທຸກຄົນ. ບາງຄົນ ຄົນຮັ່ງຄົນມີກໍເຮັດເຮືອນແປນເນາະ, ບາງຄົນເງິນບໍ່ມີນະ ກໍເຮັດເຮືອນທຳມະດາທົ່ວໄປ. ກໍປະມານນີ້ແຫຼະທຸກຄົນ ບັນຍາກາດ. ກໍມີໄຟຟ້າເນາະ, ສັນຍານເຂົາເຈົ້າໃຊ້ເປັນສັນຍານຫວຽດ, ສັນຍານລາວນີ້ບໍ່ມີເລີຍ, ຍັງໄປບໍ່ທົ່ວທຸກຄົນ. ຄລິບນີ້ກໍຂໍຈົບພຽງເທົ່ານີ້ເນາະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈຊ່ອງບ່າວຈາງແດ່ເດີ. ເອົາ ບາຍບາຍທຸກຄົນ.